ເອົາ ກ່າວສະບາຍດີ ສະຫວັດດີນະພີ່ນ້ອງ, ມື້ນີ້ກໍຊ່ອງບ່າວລາວບ້ານບົກ. ສຳລັບມື້ນີ້ແມ່ນເຮົາຊິມາເບິ່ງເນາະວ່າວິທີການເຮັດປະຕູເຫຼັກເນາະ, ເຊິ່ງມີທັງປະຕູມ້ວນ ປະຕູເລື່ອນເນາະ ແລ້ວກໍປະຕູໄມ້ເນາະ, ເຊິ່ງວ່າເຮົາຊິເຮັດແນວໃດນັ້ນ ມາເບິ່ງນຳກັນເນາະ. ເຊິ່ງຕອນນີ້ເຮົາກຳລັງຕັດເຫຼັກເນາະ, ເຊິ່ງການຕັດເຫຼັກນີ້ກໍໃຊ້ວິທີງ່າຍໆ ກໍຄືຫາເຫຼັກໂຕໜຶ່ງທີ່ມັນຍາວກວ່າເນາະ ແລະໃຫ້ໜີບເຫຼັກອັນນັ້ນໄວ້ໃຫ້ແໜ້ນຄົງກັບທີ່ແລ້ວຕັດ. ຫຼັງຈາກນັ້ນລະເຮົາຢາກໄດ້ເທົ່າໃດເນາະ ແລະມາແທກ ແທກແລ້ວເຮົາກໍມາເຊື່ອມເນາະ ເຊື່ອມໄວ້ ເພາະວ່າມັນຈະເປັນການແທກທີ່ໄວທີ່ສຸດເນາະ ບໍ່ຍາກດຶງໄມ້ແມັດຫຼາຍເທື່ອເນາະ. ພຽງແຕ່ເຮົາຢາກຕັດ ເຮົາກໍຍູ້ເຫຼັກເຂົ້າ ຍູ້ເຫຼັກເຂົ້າແລ້ວກໍຕັດເລີຍເນາະ. ຈັກໜ້ອຍເຮົາຊິຕັດໃຫ້ເບິ່ງເນາະ. ເຊິ່ງເຮົາຕັດແລ້ວລະເຮົາໄປຈອດເລີຍເນາະ ເຫຼັກນີ້ເນາະ. ເດໆ ເຮົາກຳລັງຕັດເນາະ ເຮົາຍູ້ມາໃສ່ເນາະ ຍູ້ມາໃສ່ປຸບ ຕັດເນາະ ແລ້ວກໍຍູ້ມາໃສ່ອີກ ແລ້ວກໍຕັດເນາະ. ເຊິ່ງມັນຈະເຮັດໃຫ້ບໍ່ໄດ້ຍາກແທກເນາະ ຖ້າວ່າໃນຈຳນວນທີ່ເທົ່າກັນເນາະ. ການຕັດເຫຼັກເຮັດອັນປະຕູເຫຼັກນີ້ນະ ໃຫ້ເຮົາແທກຕະຫຼອດເນາະ ໃຫ້ແທກດຸໆເນາະ ເພາະວ່າຖ້າວ່າມັນຫ່າງແມ່ນມັນຊິຈອດຍາກທັນທີເນາະ ເຫຼັກເນາະ ເພາະເຫຼັກມັນສາມາດບິດໂຕໄດ້ເນາະ ເພາະມັນເກີດຄວາມຮ້ອນເນາະ. ສະນັ້ນແລ້ວເຮົາຕ້ອງຕັດ ແລ້ວກໍຈອດ ຈອດແລ້ວກໍແທກ ແທກແລ້ວກໍຕັດ ແລ້ວກໍຈອດເນາະ ເຮັດແບບນີ້ເນາະ. ເປັນວິທີທີ່ໜ້າເບື່ອຢູ່ເນາະ ແຕ່ວ່າມັນກໍຊ່ວຍໄດ້ ເຮັດໃຫ້ງານເຮົາທີ່ບໍ່ຜິດພາດເນາະ. ແຕ່ຂ້ອຍເຫັນບາງຄົນເນາະ ເຂົາມັກເຮັດນະ ຕັດແລ້ວຈົນເບິດແລ້ວຈຶ່ງມາປະກອບເຂົ້າບາດດຽວນະ. ອັນນັ້ນນະ ຄັນເຈົ້າບໍ່ໄດ້ສາກໜ້ອຍໜຶ່ງນີ້ ກໍແມ່ນຢາກຜິດໂລດເນາະ. ແຕ່ຄືວິທີຂອງເຮົານີ້ແມ່ນ ສາກບໍ່ສາກນີ້ ອະລຸ້ມອະລ່ວຍໃຫ້ໄດ້ເນາະ ແບບວ່າໃຊ້ໄດ້ຢູ່ເນາະ. ຄືຂອງເຂົານີ້ແມ່ນເຈົ້າຕ້ອງມາດຖານເຕີບເນາະ. ນີ້ຄືໂຕນີ້ມັນຫ່າງແລ້ວເນາະ ເຮົາຕ້ອງໄດ້ເອົາທູບມາເສີມເນາະ ເພື່ອໃຫ້ມັນຈອດໄດ້ເນາະ. ບໍ່ຊັ້ນລະມັນຊອດເນາະ ເພາະເຫຼັກເຮົາມັນບາງ. ເຫຼັກເຮົານີ້ເຮົາຊື້ມີແຕ່ 1.2 ກັບ 1.5 ເນາະ ແຕ່ບໍ່ເຕັມເນາະ. ເຫຼັກນີ້ຂອງປະເທດລາວນີ້ ມັນຂຽນແຕ່ຊື່ໆເນາະ ແຕ່ວ່າມັນບໍ່ເຕັມເນາະ. ເຫຼັກນີ້ມັນຈັກມັນເຮັດແບບໃດລະ ຫວຽດນາມເນາະ ຜະລິດອອກມາເນາະ. ມັນຫຼາຍແນວເຮັດນະ ຄັນຊິເວົ້າ ຂຽນແຕ່ຊື່ໆ ບາດແລ້ວພັດບໍ່ຮອດເນາະ ບາດໄປແທກນະ ຈອດທະລຸອ້າໆເນາະ. ອັນນີ້ເປັນມື້ທຳອິດເນາະ ທີ່ເຮົາເຮັດເນາະ ກໍຄືເຮົາເຮັດປະຕູເຫຼັກກ່ອນເນາະ ເຊິ່ງໃຊ້ໝາກລໍ້ເລື່ອນ ຂະໜາດມັນໄດ້ເທົ່າໃດເນາະ ຂະໜາດມັນແມ່ນ 3 ແມັດເນາະ ຄູນ 3 ແມັດເນາະ. ໃຊ້ວິທີຕັດກໍຄື 45 ອົງສາເນາະ ເຮົາເຮັດໃນໜ້າບ້ານເອົາເນາະ ຄົນເຈົ້າມາຊື້ເຄື່ອງນີ້ເນາະ. ຫຼັງຈາກເຮົາຈອດແລ້ວ ເຮົາກໍເຈຍເນາະ ເຈຍເກັບຄວາມສວຍງາມເນາະ ເບິ່ງຮອຍຈອດເນາະ ວ່າມັນຈອດເຕັມບໍ່ ມັນເປັນຕາແໜ້ນຕາໜາບໍ່ ມັນທະລຸບໍ່ຈັກ ຫຼືແບບໃດເນາະ ຕ້ອງໄດ້ເຈຍອອກກ່ອນເນາະ. ຖ້າມັນໄດ້ແລ້ວ ເຮົາກໍພິກມາເຈຍອີກເບື້ອງໜຶ່ງເນາະ ຫຼືວ່າຈອດອີກເບື້ອງໜຶ່ງເນາະ ຖ້າຍັງບໍ່ໄດ້ຈອດ. ນີ້ຄືເຮົາຍັງບໍ່ໄດ້ຈອດ ເຮົາຈອດອີກເນາະ. ຈອດນີ້ຮ້ອນເນາະ ຮ້ອນຫຍັງ ຮ້ອນຕີນເນາະ ຂໍອະນຸຍາດນຳ ມັນບໍ່ໄດ້ໃສ່ເກີບຫັ້ນນະ ແລ້ວກໍໄຟມັນນະພົ້ງໃສ່ຕີນນຳເນາະ ໄຟໄອ້ໂຕຈອດນະ ເຈັບໆເນາະ. ຄັນໃສ່ເກີບອັນ ບໍ່ແມ່ນເກີບໜັງ ເກີບອັນຜ້າໃບທຳມະດານີ້ ມັນທະລຸເຂົ້າມາພຸ້ນແຫຼະເນາະ ອັນໄຟຮ້ອນຂອງມັນນະ. ອັນນີ້ເຮົາກໍຕ້ອງລະມັດລະວັງເອົາເນາະ. ສ່ວນສົບມືນີ້ກໍຫາບໍ່ເຫັນ ຈັກຢູ່ໃສເນາະ ບໍ່ໄດ້ຈອດຫຼາຍເດືອນແລ້ວເນາະ ຢູ່ບ້ານບົກນີ້. ແຕ່ວ່າສົບມືຢູ່ສະຫວັນນີ້ມີເນາະ ເພາະວ່າຂ້ອຍແບ່ງໄວ້ເນາະ ຢູ່ສະຫວັນຄູ່ໜຶ່ງ ຢູ່ບ້ານຄູ່ໜຶ່ງເນາະ. ແລ້ວກໍເຈຍຄືເກົ່າເນາະ ເຈຍນີ້ກໍງ່າຍເນາະ ເຮົາໄດ້ຊິນເຈຍໄຮ້ສາຍເນາະ ມັນກໍບໍ່ຍາກເນາະ ຊ່ຳຊິໃຊ້ເນາະ. ແລ້ວກໍຕັດແຜ່ນເມທັນຊີດເນາະໃສ່ ເຮົາກໍໄດ້ແຜ່ນເມທັນຊີດເນາະ ສັ່ງມາ. ການເຮັດປະຕູນີ້ສຳຄັນຢູ່ໝ່ອງວ່າເຮົາຊິເອົາແຜ່ນເມທັນຊີດເນາະ ແຜ່ນເມທັນຊີດນີ້ຄວາມສູງມັນນີ້ອາດຈະບໍ່ມີບັນຫາເນາະ ອາດຈະສັ່ງຕັດມາເລີຍວ່າເຮົາຊິເຮັດເທົ່າໃດເນາະ. ແຕ່ຂອງຂ້ອຍນີ້ມີບັນຫາຢູ່ໝ່ອງວ່າ ຄວາມກວ້າງເນາະ ບໍ່ຮູ້ວ່າແຜ່ນເມທັນຊີດສີ່ແຜ່ນບວກກັນນະ ມັນເປັນເທົ່າໃດເນາະ ດຽວນີ້ນະ ຄວາມໝາຍຂ້ອຍ ຂ້ອຍຢາກເວົ້າແບບຊີ້. ແຕ່ຄືຂອງຂ້ອຍນີ້ນະ ຂ້ອຍເອົາມາອັນລົບໃສ່ກັນເນາະ ແຜ່ນຊ້ອນແຜ່ນມັນນະ ຈາກທີ່ເຄີຍຮ່ອງໜຶ່ງ ຂ້ອຍຊ້ອນໃສ່ເປັນສອງຮ່ອງເນາະ ເພາະວ່າເຮັດໃຫ້ມັນໄດ້ຂະໜາດຕາມທີ່ຂ້ອຍຢາກໄດ້ເນາະ. ຖ້າຜູ້ໃດຊິເຮັດ ແນະນຳໃຫ້ຊື້ແຜ່ນມາສາກ່ອນເນາະ ແລ້ວຈຶ່ງໄປຊື້ເຫຼັກເນາະ ມັນຈຶ່ງກະຖືກເລີຍ. ບໍ່ຄືຂອງຂ້ອຍ ຂອງຂ້ອຍ ຂ້ອຍຊື້ເຫຼັກສອງເສັ້ນມາ ແລະເທົ່າໃດກໍຢ່າ ຂ້ອຍຊິເອົາຕາມນີ້ ຂ້ອຍຄິດໄວ້ໃນໃຈ. ຄັນອາລູຊິງຍາວເກີນ ຂ້ອຍກໍຊິຕັດອອກ ຂ້ອຍຄິດໄວ້ນະ. ແຕ່ກໍເປັນໄປຕາມແຜນເນາະ ກໍຍາວເກີນເນາະ ຍາວເກີນປະມານ 8 ເຊັນບໍ ຄືວ່າ ຈາກທີ່ຂ້ອຍຄິດໄວ້ນັ້ນ 2 ແມັດ 95 ແລ້ວຂ້ອຍໄປເອົານະ ແມັດ 80. ເອົາເນາະ ບັດນີ້ເຮົາເຮັດປະຕູແລ້ວເດ ເຮົາຕັ້ງແລ້ວເລີຍເນາະ. ກໍໃສ່ໝາກລໍ້ໝາກລໍ້ແລ້ວ ແລ້ວກໍມາເຮັດໂຕນີ້ບາດນີ້ ມາເຮັດປະຕູມ້ວນ ປະຕູມ້ວນນີ້ຂ້ອຍບໍ່ກ້າຖ່າຍເນາະ ຂ້ອຍຢ້ານມັນຜິດພາດຫຼາຍ ແລ້ວກໍຄລິບຂ້ອຍນີ້ເຮັດໃຫ້ມັນຊິດົນ ແລ້ວຄວາມຈຳແມັມຂອງກ້ອງມັນຊິເຕັມ ເພາະວ່າຂ້ອຍຕິດປະຕູມ້ວນນີ້ຄັ້ງແລກເນາະ ຂ້ອຍຫາກໍປັບຕັ້ງສະປຣິງແລ້ວເນາະ ກັບອ້າຍເຂີຍເນຍ ດຶງໄປດຶງມາຢູ່ແລ້ວເນາະ ນີ້ເນາະ ນີ້ເນາະ ກົດໄປກົດມາ ມາເບິ່ງວ່າມັນແຮງບໍ່ຫຍັງນີ້ ຕອນນີ້ກຳລັງອັນນັ້ນ ກຳລັງແດກ ຍັດແຜ່ນຕີນອັນຂອງປະຕູມ້ວນໃສ່ເນາະ ແຕ່ມັນບໍ່ເຂົ້າເນາະ ໄປຖາມອັນຜູ້ໂຮງງານຜະລິດແລ້ວເນາະ ວ່າມັນເປັນຫຍັງຄືບໍ່ເຂົ້າ ລາວວ່າມັນເປັນນຳເຄື່ອງມືທີ່ເຂົາເຮັດເນາະ ໃນ 15 ເຊັນ ຫຼືວ່າ 30 ເຊັນແລກທຳອິດນະ ມັນມັກຈະຕີບ ລາວເວົ້ານະ ຕ້ອງໃຫ້ເອົາຕະລະບິດໄປງັດຂຶ້ນສາກ່ອນ ລາວວ່າ. ຈາກນັ້ນຊຸມຂ້ອຍກໍຫາເບິ່ງເນາະ ວ່າຂ້ອຍຍັງບໍ່ຮູ້ຕອນນີ້ນະ ຍັງຫາເບິ່ງວ່າມັນເປັນນຳຫຍັງມັນຄືຕີບແທ້ ມາແລ້ວກໍຮູ້ສາເຫດ ກໍຍ້ອນວ່າມັນຕີບ ແລ້ວກໍເລີຍເອົາຕະລະບິດມາງັດຂຶ້ນເນາະ ແລ້ວກໍຕອກ ຕອກ ຕອກຂຶ້ນເນາະ ຈຶ່ງສາມາດໃສ່ໄດ້. ນີ້ເນາະ ກຳລັງຕອກພີ່ນ້ອງ ດົນເຕີບເດ້ເນາະ ເພື່ອຊິໄດ້ກະເນາະ ມັນກໍບໍ່ແມ່ນງ່າຍໄດ໋ເນາະ ມັນກໍແຂງເຫຼັກນະ ແລ້ວກໍລອງສອດເຂົ້າລອງເບິ່ງເນາະ ວ່າມັນໄດ້ບໍ່. ຕອນນັ້ນກໍໄດ້ເຈຍອອກນຳກໍມີເນາະ ບ່ອນໃດມັນເປັນຄົມເປັນອັນຄົບກັນຫັ້ນນະ. ຜູ້ມາເຮັດນຳຂ້ອຍກໍອາວໂຈ້ເນາະ ໝູ່ພໍ່ນີ້ແຫຼະ ລາວອັນມາຫຼິ້ນນຳ ຜູ້ໃດໃຫ້ລາວເຮັດຊ່ອຍເດ້ເນາະ ສອດໃສ່ແລ້ວກໍແລ້ວ ແລ້ວກໍເອົາໃບມັນຂຶ້ນເນາະ ບາດນີ້ ກ່ອນຊິເອົາໃບມັນຂຶ້ນກໍຕ້ອງຈັດລອງເບິ່ງກ່ອນເນາະ ວ່າມັນອັນພໍດີກັບເສົາບໍ່ເນາະ. ເຮົາກໍມາຕັ້ງປະຕູມ້ວນສະປຣິງເນາະ ກໍຢາກໃຫ້ມັນດຶງຂຶ້ນແຮງ ດຶງຂຶ້ນແຂງຊ່ຳໃດກໍຂຶ້ນກັບການຕັ້ງຂອງເຮົາເນາະ. ທີແລກຂ້ອຍກໍບໍ່ຄິດວ່າມັນເປັນແນວນີ້ເນາະ ຂ້ອຍຄິດວ່າເຂົາຄຳນວນມາແຕ່ໂຮງງານພຸ້ນເນາະ ເອົາມາໃສ່ແລ້ວກໍຕັ້ງໃສ່ເລີຍ ມາແລ້ວບໍ່ແມ່ນເນາະ ມັນຕ້ອງໄດ້ຕັ້ງກ່ອນເນາະ. ທາງນີ້ກໍເບິດມື້ ຕົວນີ້ກໍໄດ້ຊ່ຳນີ້ເນາະ ໄດ້ຕິດປະຕູມ້ວນ ແລ້ວກໍຕິດປະຕູເລື່ອນນີ້ເນາະ ເລື່ອນໄປເລື່ອນມາ. ແມ່ຍ່າກໍຍັງບໍ່ໄດ້ນອນ ມາເບິ່ງນຳຢູ່. ເນາະ ເລື່ອນກໍສະບາຍເນາະ ຖ້າວ່າເຮົາອັນເຮັດຖືກວິທີເນາະ. ຈາກນັ້ນຂ້ອຍກໍລອງເບິ່ງເນາະ ວ່າມັນເປັນແນວໃດເນາະ. ນີ້ຂ້ອຍລອງດຶງເບິ່ງ ຖືວ່າໃຊ້ໄດ້ຢູ່ເນາະ. ແຕ່ວ່າຂ້ອຍຕັ້ງນີ້ ຂ້ອຍເຮັດບໍ່ໃຫ້ມັນອັນແຂງເນາະ ເວລາດຶງລົງມາ ເພາະວ່າເວລາດຶງລົງມານະມັນຍາກເນາະ ດຶງລົງມາຍາກຫຼາຍ ແລະເຮັດໃຫ້ອັນທີ່ໃສ່ລັອກນະຍາກເນາະ. ຜູ້ໃດເຄີຍໃຊ້ນີ້ອາດຈະຮູ້ດອກ ມັນຍາກມັນງ່າຍສ່ຳໃດປະຕູອັນນີ້ເນາະ. ສ່ວນໂກບບັງມັນແມ່ນຂ້ອຍຈະບໍ່ໃສ່ເນາະ ເພາະວ່າມັນເປັນຮັງຂອງໜູ ແບບມັນຮົກມັນເຮື້ອເນາະ ມັນໄປຢູ່ໃນຫັ້ນເນາະ ເຮົາຕ້ອງເຮັດລອຍໆ ຈັ່ງຊີ້ແຫຼະເນາະ ເປືອຍເລີຍເນາະ. ແບບວ່າເຮົາເອົາລົງພໍດີເລີຍເນາະ ຄັນມັນອ່ອນໂພດເຮົາກໍໄປອັນປັບແນວນີ້. ຕໍ່ມາກໍແມ່ນປະຕູໄມ້ເນາະ ປະຕູເບື້ອງນີ້ເນາະ ນີ້ເນາະ ເຮົາກໍເຮັດ ເອົາໄມ້ຍາງເນາະເຮັດ ແລ້ວກໍຕິດບານພັບເນາະ ໃສ່ຜູ້ດຽວເນາະ. ມັນອາດຈະຍາກແດ່ ແຕ່ກໍບໍ່ຍາກເນາະ ຖ້າວ່າເຮົາເຄີຍເຮັດ. ວິທີເຮັດຂອງເຮົາກໍຄື ເຮົາຈະຍູ້ບານພັບນະ ຍູ້ປະຕູລະຂຶ້ນສຸດ ແລ້ວຫຼັງຈາກນັ້ນກໍຈະໝາຍຮູບານພັບ ແລ້ວກໍຊີ້ຮູເນາະ. ຈາກນັ້ນກໍຈຶ່ງໃສ່ນັອດເນາະ ນີ້ເດ້ເນາະ ເຮົາເຮັດ. ຫຼັງຈາກນັ້ນມັນບໍ່ເຂົ້າບ່ອນໃດ ເຮົາກໍຈຶ່ງເອົາກົບມາກົບເນາະ ນີ້ເນາະ ເອົາກົບມາກົບເນາະ. ຖ້າວ່າມັນບໍ່ເຂົ້າບ່ອນໃດ ມັນຍັງເຂົ້າຍາກບ່ອນໃດເນາະ ກົບ ກົບ ກົບອອກເນາະ ເດ້ ມັນພໍດີແລ້ວກະພໍເນາະ. ບໍ່ພໍດີກໍກົບຕໍ່ໄປໂລດແຫຼະເນາະ. ສ່ວນພື້ນມັນກັບທາງເທິງມັນຕ້ອງແມ່ນໃຫ້ມັນເຂົ້າໄດ້ເນາະ ທາງຂ້າງມັນນີ້ເປັນ ມັນຢາກໃຫຍ່ມັນກໍຢ່າ ປິດໜ້າກ້ອງນະ ມາສູ່ ປິດມາພີ້ ບ່ອນນອນອັນອ່າງລະນ້ຳ ສາວຍາຍ ສາວວິນາ ປິດມາພີ້ກ້ອງນະ ໃສ່ມາ ຊື້ມາ ເຈົ້າຂອງພີໆເນາະ ເຂົາຊິຖາມນ້ຳ ນ້ຳ ນ້ຳ ເພິ່ນ ສູບນີ້ ອັນນີ້ນະສຳຄັນຢູ່ເດ້ເນາະ ເພາະວ່າເຮົາໃຊ້ເຄື່ອງເປົ່າລົມສູບນີ້ ມັນຈະອັນບໍ່ປະໂຫຍດເນາະ ບໍ່ປະໂຫຍດແນວໃດ ຄືເຄື່ອງເປົ່າລົມນີ້ມັນຜະລິດລົມໄດ້ຊ້າເນາະ ບໍ່ຄືໄດເປົ່າຜົມ ໄດເປົ່າຜົມມັນຜະລິດລົມໄດ້ໄວ ແຕ່ຄວາມດັນມັນໜ້ອຍ ແຮງດັນມັນ ເອົາ ມັນຊິລົມ ແຕ່ວ່າເຄື່ອງເປົ່າລົມແຮງດັນສູງ ແຕ່ຜະລິດລົມກໍໄດ້ໜ້ອຍ. ຍົກຕົວຢ່າງວ່າ ເຄື່ອງເປົ່າລົມນະ ມັນຜະລິດລົມໄດ້ 120 ລິດຕໍ່ນາທີ ແຕ່ເຄື່ອງອັນປ້ຳລົມພັດໄດ້ພຽງແຕ່ 35 ລິດຕໍ່ນາທີຊີ້ນະ. ມັນເລີຍເປັນຈັ່ງຊີ້ເນາະ ມັນເລີຍໄປຊ້າຕາມກັນ. ແຕ່ວ່າວັນເຄື່ອງບິນອັນນີ້ມັນບໍ່ໄດ້ຕ້ອງການແຮງດັນເນາະ. ແລ້ວເບິ່ງວ່າຈັກລິດເຈົ້າວ່ານີ້ ເປົ່າປ້ຳລົມສອງສາມບາດ ແລ້ວຈຶ່ງເຕັມເນາະ. ແຕ່ວ່າມາສູບອັນນີ້ກໍມັນຮົ່ວອີກເນາະ. ຕອນນີ້ເຮົາມາເຮັດໂຕນີ້ຕໍ່ເນາະ ມາເຮັດທາງດ້ານນີ້ ເຮົາຊື້ເຫຼັກນະ ມັນບໍ່ແມ່ນມັນໜ້ອຍໂພດເນາະ ບໍ່ແມ່ນມັນໜ້ອຍຫຍັງຊັ້ນ ເຮົາຈົງໃຈຊື້ຈັ່ງຊີ້ ເພາະວ່າປະຢັດງົບແດ່ແຫຼະ. ບັດໂຕນີ້ນະ ມັນຕ້ອງມີແນວດັນ ແນວປ້ອງກັນເນາະ ແບບວ່າບັງໄວ້ນະ ບໍ່ໃຫ້ມັນຮູໂປ່ງໆ ເຮົາກໍເລີຍເອົາໄມ້ມາເສີມໃສ່ເນາະ ແລ້ວກໍຈອດເຫຼັກຕົວວີເນາະ ເຫຼັກສາກນະ ຈອດເຫຼັກຕົວວີ ເຫຼັກສາກນະມາໃສ່ເນາະ ແລ້ວກໍຈາກນັ້ນກໍຈຶ່ງຫັນນັອດໃສ່ໄມ້ເນາະ. ນີ້ເນາະ ເຮົາເຮັດ ນີ້ກໍໄປຍ່າເນາະ ມາເບິ່ງນຳນີ້ ເອົາ ວົນດອກ ຕອນນີ້ກໍມື້ປີໃໝ່ເດ້ ມື້ວັນທີ 15 ເນາະ ສົງການເນາະ ເຮົາກໍບໍ່ໄດ້ໄປຫຼິ້ນໃສ ເຮັດອັນນີ້ແຫຼະເນາະ ເຮົາເຮັດກະຕູນີ້ສາມມື້ພຸ້ນເດ້ເນາະ ຈຶ່ງໄດ້ແລ້ວ. ໂອເຄ ແລ້ວກໍລອງເບິ່ງເນາະ ເຮົາກໍໄປເຮັດໂຕນັ້ນຕໍ່ເນາະ ຫຼາຍອັນເນາະ ເຮົາເຮັດເນາະ ເພາະວ່າເຮົາໄດ້ຈອດອັນສະຕັອບເປີໃຫ້ອັນປະຕູມ້ວນອີກເນາະ ເພາະວ່າຍັງຈອດບໍ່ແລ້ວ ເຮົາໄດ້ຈອດແຕ່ເບື້ອງໜຶ່ງ ຖ້າເຮົາຈອດເບິດສອງເບື້ອງເລີຍແມ່ນປະຕູມ້ວນຈະເອົາເຂົ້າບໍ່ໄດ້ເນາະ ແມ່ຍ່າກໍມາຈັບຄັນໄດເດ້ໃຫ້ ມີແຕ່ຜູ້ເຖົ້າເນາະມາເຮັດ ສົມມຸດໄປຫຼິ້ນປີໃໝ່ ຫ້າມບໍ່ໄດ້ເນາະ ເຮົາມາເຮັດວຽກ. ແຕ່ເຮົາກໍເບິ່ງເນາະວ່າມັນເປັນແນວໃດນະ ມັນຍັງຢູ່ ເພາະວ່າປະຕູອັນນີ້ນະ ມັນບໍ່ແມ່ນມັນແຮງເນາະ ແຕ່ສະຕັອບເປີເຮົາຈອດມັນຫ່າງໂພດ ເຮົາຕ້ອງໄດ້ຕອກເຂົ້າອີກເນາະ ເພື່ອໃຫ້ມັນຢູ່ດີເນາະ. ເຮົາກໍຕ້ອງໄດ້ເຮັດໃຫ້ມັນລະອຽດເນາະ. ບັດນີ້ຂ້ອຍຊິຊື້ນັ່ງຮ້ານເນາະ ບັດນີ້ ເພາະວ່າຂ້ອຍເຫັນເຮັດອັນນີ້ລະຍາກໆ ເນາະ ຂ້ອຍກໍຂຶ້ນຄັນໄດ ເປັນຕາຢ້ານມັນຕົກເນາະ. ຊື້ນັ່ງຮ້ານ ນັ່ງຮ້ານປະມານ 1000 ບາດເນາະ ໄວ້ສຳລັບຂຶ້ນເຮັດງານກໍ່ສ້າງຈັ່ງຊີ້ເນາະ ແຕ່ວ່າມັນຊິມີໂອກາດໄດ້ໃຊ້ບໍ່ ກໍອີກຢ່າງເນາະ ຊື້ໄວ້ດີກວ່າບໍ່ມີເນາະ. ເອົາເນາະ ສຳລັບຄລິບນີ້ກໍຂໍຈົບພຽງນີ້ເນາະ ຝາກກົດໄລ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃນການເຮັດຄລິບຄັ້ງຕໍ່ໄປຂອງເຮົາເນາະ. ສຳລັບຄລິບນີ້ ບາຍບາຍເນາະ ພົບກັນ EP ໜ້າເນາະ ຂອບໃຈທີ່ຮັບຊົມຮັບຟັງ.